ທ່ານຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ເນັ້ນໜັກໃຫ້ຕຳຫຼວດໃນທົ່ວປະເທດ ເອົາໃຈໃສ່ສືບຕໍ່ແກ້ໄຂບັນດາປາກົດການຫຍໍ້ທໍ້ທີ່ເກີດຂຶ້ນຢູ່ໃນສັງຄົມໃຫ້ຫຼຸດລົງ. ທ່ານພົນຕີປະລິນຍາເອກ ສົມຫວັງ ທຳມະສິດ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ໂອ້ລົມ ແລະ ໃຫ້ທິດຊີ້ນຳຕໍ່ຄະນະພັກຄະນະບັນຊາກົມໃຫຍ່ຕຳຫຼວດ ໃນກອງປະຊຸມສະຫຼຸບການເຄື່ອນໄຫວວຽກງານຕຳຫຼວດທົ່ວປະເທດປະຈຳປີ 2019 ແລະ ທິດທາງແຜນການປະຕິບັດວຽກງານຈຸດສຸມປີ 2020 ທີ່ໄດ້ສຳເລັດລົງໃນວັນທີ 24 ມັງກອນ 2020. ມີຄະນະປະຈຳພັກ, ຄະນະພັກ, ຄະນະບັນຊາ, ຫົວໜ້າກົມ, ຮອງກົມ ພ້ອມດ້ວຍພະນັກງານຫຼັກແຫຼ່ງຈາກກອງບັນຊາການ ປກສ ແຂວງທົ່ວປະເທດເຂົ້າຮ່ວມ. ກ່ອນອື່ນ, ທ່ານພົນຕີປະລິນຍາເອກ ສົມຫວັງ ທຳມະສິດ ໄດ້ສະແດງຄວາມຍົກຍໍຊົມເຊີຍຕໍ່ຜົນສຳເລັດຂອງກອງປະຊຸມຄັ້ງນີ້, ພ້ອມທັງໄດ້ເນັ້ນໜັກບາງວຽກງານຈຸດສຸມທີ່ຈະຕ້ອງໄດ້ສືບຕໍ່ປະຕິບັດໃນຕໍ່ໜ້າ, ໂດຍເຊື່ອມຊຶມກຳແໜ້ນແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ໜ້າທີ່ວຽກງານຂອງກຳລັງຕຳຫຼວດ, ຕິດພັນກັບການຈັດຕັ້ງປະຕິບັດວຽກງານວິຊາສະເພາະ, ເປັນຕົ້ນແມ່ນວຽກງານສືບຂ່າວ, ຕິດຕາມເກັບກຳສະພາບ ແລະ ບັນດາເປົ້າໝາຍກໍ່ຄວາມບໍ່ສະຫງົບ, ຄວາມບໍ່ເປັນລະບຽບຮຽບຮ້ອຍ, ຫັນເອົາກຳລັງລົງກໍ່ສ້າງຮາກຖານການເມືອງໃຫ້ເຂັ້ມແຂງ, ສ້າງຕາໜ່າງວຽກງານ ປກສ ຢູ່ຮາກຖານໃຫ້ກວ້າງຂວາງ, ຕິດພັນກັບມະຕິສາມສ້າງ ແລະ ພັດທະນາຊົນນະບົດຮອບດ້ານ, ເອົາໃຈໃສ່ວຽກງານສືບສວນສອບສວນ ແລະ ດຳເນີນຄະດີຕ່າງໆໃຫ້ວ່ອງໄວ, ຖືກຕ້ອງ, ຍຸຕິທຳ ແລະ ໂປ່ງໃສ, ສຸມໃສ່ແກ້ໄຂປາກົດການຫຍໍ້ທໍ້ໃນສັງຄົມເປັນລະບົບກົມກ່ຽວ, ຊອກໃຫ້ເຫັນຜູ້ເປັນຫົວໂປໂຕການ ເພື່ອມາລົງໂທດຕາມລະບຽບກົດໝາຍຢ່າງເຂັ້ມງວດ, ຄຸ້ມຄອງ ແລະ ສຶກສາອົບຮົມນັກໂທດຜູ້ຖືກຫາຢູ່ບັນດາຄ້າຍຄຸມຂັງທົ່ວປະເທດ, ເອົາໃຈໃສ່ປ້ອງກັນການນຳພັກລັດ, ອົງການ, ສຳນັກງານການຈັດຕັ້ງສາກົນ ແລະ ງານບຸນສຳຄັນຕ່າງໆ, ກອງປະຊຸມລະດັບຊາດ, ສາກົນ, ແຂກທັງພາຍໃນ ແລະ ຕ່າງປະເທດ ໃຫ້ມີຄວາມສະຫງົບປອດໄພ, ພ້ອມທັງສືບຕໍ່ພົວພັນປະສານສົມທົບກັບບັນດາກົມກອງວິຊາສະເພາະອ້ອມຂ້າງກະຊວງ ແລະ ຂະແໜງການຕ່າງໆ, ເປັນຕົ້ນແມ່ນພາກສ່ວນໄອຍະການ, ສານ, ຍຸຕິທຳ ແລະ ທ້ອງຖິ່ນ ເພື່ອພ້ອມກັນເຮັດສຳເລັດໜ້າທີ່ການເມືອງທີ່ພັກລັດຂັ້ນເທິງມອບໝາຍໃຫ້. ນອກນັ້ນຍັງໄດ້ຮຽກຮ້ອງໃຫ້ບັນດາຄະນະພັກ, ຄະນະບັນຊາ ປກສ ແຂວງນະຄອນຫຼວງວຽງຈັນ ຈົ່ງຍົກສູງຄວາມຮັບຜິດຊອບ, ນຳເອົາຜົນສຳເລັດຂອງກອງປະຊຸມຄັ້ງນີ້ ໄປຄົ້ນຄວ້າປຶກສາຫາລືເປັນເອກະພາບໃນໝູ່ຄະນະ ເພື່ອພ້ອມກັນຈັດຕັ້ງປະຕິບັດແຕ່ລະໜ້າວຽກໃຫ້ມີຜົນສຳເລັດ, ພ້ອມທັງສະຫຼຸບຖອດຖອນຕີລາຄາດ້ານດີຜົນງານ ແລະ ດ້ານອ່ອນຂໍ້ຄົງຄ້າງໃນ 1 ປີຜ່ານມາ ເພື່ອກຳນົດທິດທາງວຽກງານໃນຕໍ່ໜ້າ ໃຫ້ແທດເໝາະກັບຈຸດພິເສດຂອງທ້ອງຖິ່ນ ແລະ ກົມກອງຂອງຕົນ, ເພື່ອສະກັດກັ້ນແກ້ໄຂບັນຫາປາກົດການຫຍໍ້ທໍ້ທີ່ເກີດຂຶ້ນໃຫ້ທັນເວລາ ແລະ ຫຼຸດລົງເທື່ອລະກ້າວ.